ສະບາຍດີຕອນເຊົ້າທຸກຄົນ, ມື້ນີ້ຈະຄືຈະມາຣີວິວເຮັດວຽກຕອນເຊົ້າໃຫ້ທຸກຄົນເບິ່ງເດີ. ຫຼັງຈາກເຮົາເຮັດນາແລ້ວ ວຽກຊ່ວງນີ້ມັນມີຫຍັງແດ່ໃນຕອນເຊົ້າ ແລ້ວຈອຍກໍຊິພາມາເບິ່ງວ່າວຽກຕອນເຊົ້າຂອງຈອຍມັນມີຫຍັງແດ່ໃນຕອນເຊົ້າ ແລ້ວກໍມາເບິ່ງຕົວເປັດຕົວໄກ່ຂອງຈອຍນຳວ່າ ຊ່ວງນີ້ຕົວເປັດຕົວໄກ່ຈອຍຍັງເຫຼືອຫຼາຍ ຫຼືວ່າຍັງເຫຼືອນ້ອຍ ເນື່ອງຈາກວ່າຮອດມື້ຍາມທີ່ເຮົາເລີ່ມເຮັດນາ ຄືຕັ້ງແຕ່ມື້ທີ່ເຮົາເລີ່ມໄຖນາຈົນຮອດມື້ທີ່ເຮົາດຳນາແລ້ວ ແມ່ນເຮົາກິນແຕ່ເປັດແຕ່ໄກ່ເກືອບທຸກມື້ເລີຍ. ມື້ໃດກໍກິນຊີ້ນເປັດ ມື້ໃດກໍກິນຊີ້ນໄກ່. ມື້ນີ້ຈອຍກໍເລີຍວ່າຊິພາມາເບິ່ງວ່າເປັດໄກ່ຂອງຈອຍມັນຍັງຫຼາຍ ຫຼືວ່າໜ້ອຍສ່ຳໃດແບບນີ້ນະ ຫຼັງຈາກເຮັດນາແລ້ວແບບນີ້ທຸກຄົນ. ແຕ່ວ່າກ່ອນຊິໄປໃຫ້ອາຫານສັດລ້ຽງ ຕື່ນເຊົ້າມາຢ່າງແລກ ຈອຍກໍຕ້ອງລ້າງໜ້າກ່ອນເດ້. ເຊົ້າກໍບໍ່ເຊົ້າລະ ຈອຍຕື່ນມາກໍ 8 ໂມງເຊົ້າແລ້ວ ຄືນອນຈົນແບບວ່າທຸກຄົນ ປົກກະຕິຈອຍຕື່ນ 6 ໂມງ 7 ໂມງເຊົ້າ ແຕ່ວ່າມາມື້ນີ້ຕື່ນ 8 ໂມງ ເນື່ອງຈາກວ່າຕອນເຊົ້າມັນຝົນຕົກເດ້ທຸກຄົນ ກໍເລີຍວ່ານອນຕໍ່ ບໍ່ຕ້ອງໄປໃສດອກມື້ນີ້ ນອນເບິດມື້ໂລດ ກໍເລີຍນອນຕໍ່ເລີຍ ນອນຄົນດຽວຢູ່ແລ້ວນະ. ເພາະວ່ານ້ອງຊາຍຂອງຈອຍກໍຄືໄປໃນເມືອງແລ້ວ ຕອນນີ້ລາວໄປເລາະຫາງານເຮັດແລ້ວ ຈອຍກໍນອນນາຄົນດຽວຄືເກົ່າແບບນີ້ທຸກຄົນ. ຈອຍກໍເລີຍຕ້ອງຕື່ນສວຍ ຫຼັງຈາກລ້າງໜ້າແລ້ວ ຕໍ່ມາຈອຍກໍຕ້ອງມາເກືອຕົວໄກ່ກ່ອນເດີທຸກຄົນ. ຕົວໄກ່ກໍຄືອັນນີ້ມັນແກ່ແມ່ລູກອ່ອນ ຕໍ່ມາຈອຍກໍຊິໄປປ່ອຍຢູ່ໃນລົກເດີທຸກຄົນ. ໄກ່ຊ່ວງນີ້ກໍບໍ່ຍັງມີຫຼາຍເດ້ ຍັງຫຼາຍກໍມີແຕ່ໄກ່ນ້ອຍຢ່າງທີ່ເຫັນແຫຼະທຸກຄົນ. ຕົວໄກ່ໃຫຍ່ມັນເຮົາກິນໝົດ ເຮົາກິນຍາມເຮົາເຮັດນາ ແລະ ເຮັດວຽກເມື່ອຍໆ ກໍຕ້ອງກິນຊີ້ນເປັດຊີ້ນໄກ່ໃນແຕ່ລະມື້ນະ ເພາະວ່າເຮົາລ້ຽງໄວ້ກິນໂດຍສະເພາະຢູ່ແລ້ວນະ. ຫຼັງຈາກໃຫ້ອາຫານຕົວໄກ່ແລ້ວ ຕໍ່ມາຈອຍກໍຕ້ອງໄປເກືອຕົວເປັດ. ຕົວເປັດມັນຈະເກືອໃນລົກ ແລ້ວກໍຈະຂັງເອົາໄວ້ເດີທຸກຄົນ ເພາະວ່າເຮົາຫາກະດຳນາໃໝ່ໆໄດ້ພຽງອາທິດດຽວ ເຮົາຈະຍັງບໍ່ທັນປ່ອຍ. ປົກກະຕິຕົວເປັດມັນເຮົາຈະຂັງໄວ້ ຫຼັງຈາກເຮົາດຳນາແລ້ວ ເຮົາຂັງໄວ້ປະມານ 10 ມື້ ແລ້ວເຂົ້າເລີ່ມງາມເລີ່ມຂຽວ ແລ້ວຈັ່ງປ່ອຍຕົວເປັດ ເພາະວ່າຄັນປ່ອຍໄປແລ້ວຕົ້ນເຂົ້າມັນຊິຫັກໝົດ ຕົວເປັດມັນໂຕໃຫຍ່ແບບນີ້ທຸກຄົນ. ແຕ່ວ່າເສຍດາຍປີນີ້ບໍ່ມີເປັດນ້ອຍ ເພາະວ່າບໍ່ມີຕົວເປັດໄຂ່ເລີຍ ກໍເລີຍບໍ່ມີເປັດນ້ອຍລ້ຽງນະ. ຫຼັງຈາກໃຫ້ອາຫານຕົວເປັດຕົວໄກ່ແລ້ວລຽບແລ້ວ ຕໍ່ມາຈອຍກໍຕ້ອງມາເກືອຕົວໝູ. ຕົວໝູກໍຂັງຄືກັນເດີທຸກຄົນ ເພາະວ່າຄັນເຮົາບໍ່ຂັງມັນກໍຊິໄປດຸດນາດຸດເຂົ້າທີ່ເຮົາຫາກະປູກ ມັນກໍຊິຕຸຍອີກ. ເພາະສະນັ້ນເຮົາກໍເລີຍຕ້ອງຂັງມັນໄວ້ປະມານເຂົ້າມັນເລີ່ມງາມແລ້ວຈັ່ງຊິປ່ອຍຕົວໝູ. ກໍຄືກັນເດ້ ຕົວໝູກັບຕົວເປັດເຮົາຕ້ອງຂັງມັນກ່ອນ ເພາະມັນເປັນສັດທີ່ມັກລົງນ້ຳ ບໍ່ຊັ້ນມັນກໍຊິໄປຈຸດໄປເຂັ່ຍໄປກັດເຂົ້າທີ່ເຮົາປູກນະ. ຕົວໄກ່ແທ້ມັນບໍ່ລົງນ້ຳດອກ ໄກ່ມັນຢ້ານນ້ຳ. ຫຼັງຈາກນີ້ຕໍ່ມາຈອຍກໍຕ້ອງເກືອໝູແລ້ວ ຕໍ່ມາກໍຕ້ອງຕັກນ້ຳເອົາໄວ້ເດີ. ນ້ຳຊ່ວງນີ້ກໍເລີ່ມຫຼາຍຈັກໜ້ອຍໜຶ່ງແລ້ວ ເພາະວ່າມັນຮອດໜ້າຝົນແລ້ວ. ຫຼັງຈາກໃຫ້ອາຫານເປັດໄກ່ແລ້ວ ຕໍ່ມາກໍຕ້ອງໃຫ້ອາຫານປາດຸກພ້ອມ ເພາະວ່າຕອນນີ້ຈອຍແມ່ນເອົາປາດຸກມາລ້ຽງແລ້ວທຸກຄົນ. ປາດຸກຫາກະເອົາມາມື້ວານ ເອົາປາດຸກມາລ້ຽງ ຄືຈອຍຕ້ອງລ້ຽງໃນກະຊັງກ່ອນໃຫ້ມັນໃຫຍ່ຈັກໜ້ອຍ ແລ້ວຈອຍຈັ່ງຈະໄປປ່ອຍຢູ່ໃນຄອງບ່ອນທີ່ຈອຍຂຸດໄວ້ແຫຼະທຸກຄົນ. ຕອນນີ້ຈອຍມັນຈະລ້ຽງຢູ່ໃນກະຊັງ ເພາະວ່າຍັງໂຕນ້ອຍແຮງ ໃຫ້ມັນໃຫຍ່ຈັກໜ້ອຍ ຈອຍຈັ່ງຈະເອົາປ່ອຍລົງໃນບໍ່ດິນເດ້. ຕອນນີ້ຍັງໂຕນ້ອຍ ກໍເລີຍຕ້ອງລ້ຽງໃນກະຊັງກ່ອນໃຫ້ມັນໃຫຍ່ ຈັ່ງຊິເອົາລົງບໍ່ດິນ ເພາະວ່າຄັນລົງບໍ່ດິນຕອນນີ້ໃຫ້ອາຫານກໍຊິຍາກ ເພາະວ່າມັນກວ້າງ ແລ້ວປາມັນຍັງໂຕນ້ອຍແດ່ແບບນີ້ນະ ມັນຈະຢູ່ຄົນລະທິດຄົນລະທາງ ໃຫ້ອາຫານກໍຊິຍາກ ກໍເລີຍຕ້ອງລ້ຽງໃນກະຊັງກ່ອນຈັກໜ້ອຍ ມັນໃຫຍ່ຂຶ້ນຈັກໜ້ອຍ ຈັ່ງຈະປ່ອຍລົງບໍ່ດິນແບບນີ້ເດີ. ອັນນີ້ຄືປາດຸກຂອງເຮົາເດີທຸກຄົນ. ຄືເວລາຈອຍໃຫ້ອາຫານທຸກຄັ້ງ ຈອຍຕ້ອງໄປແຊ່ນ້ຳກ່ອນເດ້ ຄັນບໍ່ແຊ່ນ້ຳກໍຢ້ານປາມັນຊ່ອງອືດ ເຮົາຕ້ອງໃຫ້ອາຫານມັນອືດ ແລ້ວຈັ່ງໃຫ້ປາກິນ. ຄັນວ່າປາກິນອາຫານທີ່ບໍ່ແຊ່ນ້ຳ ດຽວມັນທ້ອງອືດ ມັນຈະຕຸຍເດ້ທຸກຄົນ. ແລ້ວພົບກັນໃໝ່ຄລິບໜ້າເດີ ຄລິບເຮັດວຽກຕອນເຊົ້າກໍມີແຄ່ນີ້ແລ້ວ ແລ້ວບາຍບາຍ.